ສະບາຍດີທຸກໆຄົນ ຢູ່ດີມີແຮງ ມາພົບກັບບ່າວຖາວອນ ຄົນບ້ານສວນອີກແລ້ວພີ່ນ້ອງ. ຊິມາແນະນຳໃຫ້ຮູ້ຈັກກັບຕົ້ນຍໍພີ່ນ້ອງ ຕົ້ນຍໍເຕ້ຍ ຫຼືວ່າຕົ້ນຍໍທົ່ງ ຫຼືຕົ້ນຍໍທາມນີ້ເດ້ພີ່ນ້ອງ. ຜູ້ບາງຄົນກໍຊິເອີ້ນຂີ້ໝິ້ນ ຂີ້ໝິ້ນທາມເດີພີ່ນ້ອງເດີ. ນີ້ເດ້ຕົ້ນເພິ່ນ ໃບນ້ອຍໆໄດ໋ພີ່ນ້ອງ ຄືໃບເຄືອຕົດໝານີ້ ແຕ່ເປັນພຸ່ມເຕ້ຍໆໄດ໋ນີ້ເດ້ ພຸ່ມເຕ້ຍໆຕາມທາມເດີພີ່ນ້ອງເດີ ຕາມໂຄກບໍ່ມີເດ້. ອັນນີ້ເພິ່ນຊິເກີດຕາມທາມ ຕາມນ້ຳຖ້ວມ ຕາມນະ ຊິເປັນເຫງົ້າເປັນກໍແບບນີ້ແຫຼະພີ່ນ້ອງເດ້. ໃບຂອງເພິ່ນກໍນີ້ເດ້ ນີ້ເດ້ ເປັນໃບເປັນພຸ່ມແບບນີ້ແຫຼະ. ນີ້ເດ້ ຮາກຂອງເພິ່ນກໍສີເຫຼືອງງາມເດ້ ນີ້ ນີ້ເດ້ ເຫຼືອງງາມຄືຂີ້ໝິ້ນນີ້ເດ້ ນີ້ເດ້ ຜູ້ຂ້າຂຸດເອົາ ນີ້ເດ້ ຊິເປັນຮາກເປັນນີ້ເດ້ພີ່ນ້ອງເດ້ ເປັນຮາກເປັນເຫງົ້າເປັນພຸ່ມແບບນີ້ແຫຼະ ນີ້ເດ້ ສີເຫຼືອງງາມເດ້ຮາກ. ເອີ້ນຕ່າງກັນ ໃບກິນເປັນໄດ໋ພີ່ນ້ອງ ກິນກັບລາບກັບກ້ອຍແຊບ ຊິຂົມໆໜ້ອຍໜຶ່ງ ຫອມ ຮາກເພິ່ນນະ. ມາເວົ້າເລື່ອງສັບພະຄຸນ ຄຸນປະໂຫຍດຂອງເພິ່ນກໍມີຫຼາຍຢ່າງເດ້ພີ່ນ້ອງ ຍໍເຕ້ຍ ຍໍທາມ ຍໍພຸ່ມນີ້ ບຳລຸງກຳລັງໂດຍສະເພາະເດ້. ຜູ້ຊາຍເຮົານີ້ເຖົ້າແກ່ຂຶ້ນມາລະ ເອົາໄປບອງເຫຼົ້າ ຫຼືວ່າໄປຕົ້ມກິນກໍໄດ້ພີ່ນ້ອງ ຊິເຮັດໃຫ້ກຳລັງວັງຊາເຮົາຂຶ້ນມາເດ້. ຍໍເຕ້ຍຍໍພຸ່ມນີ້ເດີພີ່ນ້ອງເດີ. ໄປບອງເຫຼົ້າກໍໄດ້. ນອກຈາກຫັ້ນກໍຍັງວ່າ ອັນນັ້ນ ຜູ້ໃດກະດູກແຕກກະດູກຫັກ ເອົານີ້ແຫຼະ ເອົາລຳເອົາໃບເພິ່ນນີ້ແຫຼະ ໄປຕຳໆໆ ແລ້ວກໍມາພົກ ມາພົກ ພົກ ພົກ ພົກໄວ້ ເອົາຜ້າຂາວຮັດໄວ້ ແລ້ວກໍເອົາໄປຕົ້ມ ເອົາຮາກເພິ່ນໄປຕົ້ມກິນນຳ ຊິເຮັດໃຫ້ກະດູກເຮົາ ອັນນັ້ນເດ້ ດີຂຶ້ນມາໄດ໋ພີ່ນ້ອງເດີ. ຕົ້ນຍໍນີ້ ຕໍ່ມາກໍຊິບຳລຸງ ອັນນັ້ນ ເຮັດໃຫ້ລຳໄສ້ເຮົາທີ່ມີແຜມີບາດຫັ້ນນະ ຊິເຮັດໃຫ້ດີເດີ. ພວກທີ່ກະເພາະລຳໄສ້ ຫຼືວ່າໄສ້ເປັນບາດເປັນແຜເດີ ເອົາໄປຕົ້ມກິນເດີ ເອົາຮາກເພິ່ນແຫຼະໄປຕົ້ມກິນພີ່ນ້ອງ. ຫຼືວ່າແມງສັບກັບຕ່ອຍ ແມງໄມ້ຕອດ ຂີ້ເຂັບ ຂົບ ແມງງອດຕອດ ເອົາຮາກເພິ່ນນີ້ແຫຼະໄປພົ່ນທາ ຊິດີເດີພີ່ນ້ອງເດີ ແກ້ພິດເດີ. ອັນນີ້ຮະ ຫຼາຍຢ່າງຫຼາຍແນວໄດ໋ ຍໍທາມເດ້ພີ່ນ້ອງເອີຍ ຕົ້ນຍໍທາມເດີ ຈື່ຈຳນຳໄວ້ເດີພີ່ນ້ອງເດີ. ບ່າວຖາວອນມາແນະນຳໃຫ້ຮູ້ຈັກ ເອົາໄປກິນໄປໃຊ້ນຳກັນ ລອງເບິ່ງເດີພີ່ນ້ອງເດີ ບໍ່ເສຍຫາຍຫຍັງດອກເດີ. ຖ້າວ່າທ້ອງຖິ່ນໃດມີ ຖືວ່າທ້ອງຖິ່ນໃດທີ່ເຄີຍໃຊ້ເຄີຍເຮັດ ກໍຄອມເມັນມາບອກຕື່ມບ່າວຖາວອນກໍໄດ້ເດີພີ່ນ້ອງເດີ. ບໍ່ເປັນຫຍັງເດີ ເອົາບຸນເອົາຄຸນນຳກັນເດີ ເອົາບົດຮຽນນຳກັນເດີພີ່ນ້ອງເດີ. ຕົ້ນຍໍທາມ ຕົ້ນຍໍທົ່ງ ຜູ້ບາງຄົນກໍຊິເອີ້ນຕ່າງກັນວ່າຂີ້ໝິ້ນຕົ້ນ ຂີ້ໝິ້ນຕົ້ນທາມ ຫັ້ນນ້ອຍໄດ໋ ຕົ້ນເພິ່ນນ້ອຍເພິ່ນເດີພີ່ນ້ອງເດີ. ຜູ້ໃດຮູ້ຈັກສັບພະຄຸນເພິ່ນກໍມີດີຫຼາຍຢ່າງ ປົວກະເພາະລຳໄສ້ນຳເດີພີ່ນ້ອງເດີ. ເອົາ ບ່າວຖາວອນມາແນະນຳໃຫ້ຮູ້ຈັກເດີພີ່ນ້ອງເດີ ຖ້າທ້ອງຖິ່ນໃດມີ. ເອົາ ເອົາໄປໃຊ້ໄປກິນນຳກັນລອງເບິ່ງເດີພີ່ນ້ອງເດີ. ໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນເດີພີ່ນ້ອງເດີ. ລ່ຳລວຍກັນ ສາທຸ.